ະນະຜູ້ແທນຂອງແຂວງອັດຕະປື ຕ້ອນຮັບອະດີດອາຈານສອນໂຮງຮຽນທິດສະດີ ຫງວຽນ ໄອ ກວກ ຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງອັດຕະປື. ການມາຢ້ຽມຢາມໃນຄັ້ງນີ້ແມ່ນເພື່ອເປັນການຮັດແໜ້ນສາຍພົວພັນຮ່ວມມືຮອບດ້ານລະຫວ່າງສອງພັກສອງລັດ ລາວ-ຫວຽດນາມ ແລະ ກໍເພື່ອເປັນການເສີມຂະຫຍາຍມູນເຊື້ອຄວາມສາມັກຄີແບບພິເສດທີ່ມີມາແຕ່ດົນນານ. ແຂວງເຊກອງໄດ້ຈັດພິທີເປີດສະຖານີຫົງຄຳເຊກອງ ບໍລິການຂົນສົ່ງລົດໂດຍສານ ຢູ່ຫຼັກ 4 ເມືອງເລົ່າງາມ, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 1 ສິງຫາ ປີ 2012, ລວມເວລາຂອງການກໍ່ສ້າງ 9 ເດືອນ, ເນື້ອທີ່ການປຸກສ້າງທັງໝົດແມ່ນ 1864 ຕາແມັດ. ສຳລັບອາຄານການອອກແບບແມ່ນເປັນຮູບຊົງລາວຮ່ວມສະໄໝ, ໂຄງສ້າງເບຕົງເສີມເຫຼັກ, ໂຄງຫຼັງຄາມຸງດ້ວຍກະເບື້ອງ, ມູນຄ່າການກໍ່ສ້າງທັງໝົດ 7 ຕື້ 800 ລ້ານກີບ. ແຂວງຫຼວງພະບາງໄດ້ຈັດງານແຂ່ງຂັນກິລາວັນນະຄະດີ ສະໂມສອນໂຮງຮຽນມັດທະຍົມຄັ້ງທີ 19 ເພື່ອຊົມເຊີຍວັນປະກາດລົບລ້າງຈົບຊັ້ນປະຖົມບຳລຸງ ວັນທີ 18 ພຶດສະພາ 2013 ທົ່ວແຂວງຫຼວງພະບາງທີ່ຈະມາເຖິງນີ້, ພ້ອມທັງເປັນການສ້າງຄວາມສາມັກຄີໄມຕີຈິດມິດຕະພາບ ແລະ ການແລກປ່ຽນບົດຮຽນເຊິ່ງກັນແລະກັນ. ງານດັ່ງກ່າວນີ້ຈະດຳເນີນໄປເປັນເວລາ 6 ມື້ຈຶ່ງສຳເລັດ. ຫ້ອງການສົ່ງເສີມກະສິກຳ ແລະ ປ່າໄມ້ແຂວງໄຊຍະບູລີ ໄດ້ຈັດພິທີຈູດທຳລາຍຊິ້ນສ່ວນສັດປ່າທີ່ຜິດຕໍ່ລະບຽບກົດໝາຍບ້ານເມືອງ ຢູ່ທີ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີ ໂດຍມີນ້ຳໜັກ 60 ກວ່າກິໂລ, ໃນນີ້ປະກອບມີຟານ, ໝູປ່າ ແລະ ບ່າງ. ຕໍ່ກັບການກະທຳຜິດດັ່ງກ່າວ, ເຈົ້າໜ້າທີ່ທີ່ກ່ຽວຂ້ອງກໍໄດ້ປະຕິບັດລະບຽບຕໍ່ຜູ້ທີ່ກະທຳຜິດຕາມກົດໝາຍຂອງບ້ານເມືອງ. ສະໜັບສະໜູນຂ່າວທົ່ວລາວໂດຍ ໂຮງງານ KNB ເຟີນີເຈີ ມອບແຕ່ສິ່ງດີໆ ເພື່ອຄຸນນະພາບຊີວິດທີ່ເໜືອກວ່າ.